ກົມຕຳຫຼວດຄຸ້ມຂັງດັດສ້າງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປະກາດການໃຫ້ອະໄພຍະໂທດ ປ່ອຍຕົວນັກໂທດຜູ້ທີ່ມີການປະພຶດຕົວດີ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ. ໃນວັນທີ 19 ທັນວາ 2025 ນີ້ ທີ່ຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ ໂດຍການເປັນປະທານຂອງພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ, ເປັນກຽດເຂົ້າຮ່ວມຂອງພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ກົມຕຳຫຼວດຄຸ້ມຂັງດັດສ້າງ, ອົງການໄອຍະການສານປະຊາຊົນສູງສຸດ, ສານປະຊາຊົນສູງສຸດ, ກົມຄຸ້ມຄອງການຈັດຕັ້ງປະຕິບັດຄຳຕັດສິນຂອງສານ, ກະຊວງຍຸຕິທຳ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸ້ມຄອງດັດສ້າງ ໄດ້ຜ່ານບົດສະຫຼຸບການຄົ້ນຄວ້າບັນຊີລາຍຊື່ນັກໂທດທີ່ສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວ ວັນຊາດທີ 2 ທັນວາ 2025. ກົມຕຳຫຼວດຄຸ້ມຂັງດັດສ້າງ ໄດ້ຈັດກອງປະຊຸມຄົ້ນຄວ້າ ສະເໜີອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວໃນຄັ້ງວັນທີ 28 ມີນາ 2025 ໄດ້ຄົ້ນຄວ້ານັກໂທດທີ່ພວມປະຕິບັດໂທດຢູ່ບັນດາຄ້າຍຄຸມຂັງທີ່ຂຶ້ນກັບກົມຕຳຫຼວດຄຸ້ມຂັງດັດສ້າງ ຈຳນວນແປດຄ້າຍຄຸມຂັງ ແລະ ໜຶ່ງຄ້າຍກັກຂັງຊົ່ວຄາວ ມີຄື ພາກເໜືອ ມີຄ້າຍຄຸມຂັງບຸນເໜືອ ແຂວງຜົ້ງສາລີ, ຄ້າຍຄຸມຂັງລ້ອງເລິກ ແຂວງຫຼວງພະບາງ, ຄ້າຍຄຸມຂັງຄັງໄຄ ແຂວງຊຽງຂວາງ, ພາກກາງມີຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ, ຄ້າຍຄຸມຂັງໂພນຕ້ອງ ນະຄອນຫຼວງວຽງຈັນ, ຄ້າຍຄຸມຂັງໂພນເງິນ ແຂວງວຽງຈັນ, ຄ້າຍກັກຂັງຊົ່ວຄາວນາຂ່າ, ພາກໃຕ້ມີຄ້າຍຄຸມຂັງແກ້ງຄັນ ແຂວງສະຫວັນນະເຂດ, ຄ້າຍຄຸມຂັງບັງລຽງ ແຂວງຈຳປາສັກ. ຜ່ານການຄົ້ນຄວ້າສາມາດສະຫຼຸບສັງລວມນັກໂທດທີ່ໄດ້ຮັບອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວໃນຂອບເຂດທົ່ວປະເທດທັງໝົດມີ 1,115 ຄົນ, ຍິງ 152 ຄົນ, ໃນນີ້ຕ່າງປະເທດ 51 ຄົນ, ຍິງຫົກຄົນ, ໂທດຕະຫຼອດຊີວິດມີ 41 ຄົນ, ຍິງສາມຄົນ, ໃນນີ້ຕ່າງປະເທດສີ່ຄົນ. ສະເພາະຄ້າຍຄຸມຂັງຕານປ່ຽວ ແຂວງວຽງຈັນ ໄດ້ຮັບການອະໄພຍະໂທດ, ຫຼຸດຜ່ອນໂທດ ແລະ ປ່ອຍຕົວມີຈຳນວນທັງໝົດ 265 ຄົນ, ຍິງ 29 ຄົນ, ໃນນີ້ຫຼຸດຜ່ອນໂທດມີຈຳນວນ 255 ຄົນ, ຍິງ 27 ຄົນ, ປ່ອຍຕົວມີທັງໝົດ 10 ຄົນ, ຍິງສອງຄົນ. ໂອກາດນີ້ ພັນເອກ ສົມໄຊ ແສງຄຳຍອງ ຮອງຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ ໄດ້ຜ່ານລັດຖະດຳລັດຂອງປະທານປະເທດ ວ່າດ້ວຍການອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ 2025 ຄົບຮອບ 50 ປີ, ຜ່ານລາຍຊື່ນັກໂທດຜູ້ທີ່ໄດ້ຮັບອະໄພຍະໂທດປ່ອຍຕົວຢູ່ບັນດາຄ້າຍຂອງສູນກາງ, ເປັນກຽດມອບໃບຢັ້ງຢືນປ່ອຍຕົວໂດຍ ພົນຈັດຕະວາ ລັດສະໝີ ໄຊຍະຄຳ ຫົວໜ້າກົມຕຳຫຼວດຄຸ້ມຂັງດັດສ້າງ. ຢູ່ມາເພິ່ນກໍໄດ້ອະໄພຍະໂທດ ປ່ອຍຕົວກ່ອນກຳນົດ ກໍຜູ້ເຫັນບຸນຄຸນຂອງພັກລັດ ອຳນາດການປົກຄອງ ກໍຄືເຈົ້າໜ້າທີ່ ທີ່ເພິ່ນໃຫ້ອະໄພຍະໂທດຂ້ານ້ອຍ ໃນເມື່ອກັບເມືອເຮືອນເມືອຊານໂຕນີ້ ກໍຂໍປ່ຽນແປງແນວຄິດຈິດໃຈ ຂໍສ້າງຕົນເອງໃຫ້ກາຍເປັນຄົນດີໃນສັງຄົມ ແລະ ຄອບຄົວ. ຜ່ານມາກໍຮູ້ວ່າຮູ້ສຶກກິນແດງແຂງໃຈມາແລ້ວ, ດັ່ງນັ້ນ ຂ້ານ້ອຍເອງຈຶ່ງຂໍຮູ້ບຸນຄຸນຢ່າງເລິກເຊິ່ງມາຍັງການນຳທຸກຂັ້ນ, ອຳນາດການປົກຄອງທຸກທ້ອງຖິ່ນ ໃຫ້ການອະໄພຍະໂທດ. ໃນມື້ນີ້ ພວກຂ້ານ້ອຍກໍຂໍປະຕິຍານໂຕຕໍ່ໄປວ່າ ກໍບໍ່ເຮັດແນວທີ່ມັນຜິດຕໍ່ລະບຽບກົດໝາຍ, ຫາກິນດ້ວຍຊອບທຳນຳກັບບ້ານກັບເມືອງ ກັບຄອບຄົວ. ຖ້າວ່າຜູ້ໃດຍັງປະຕິບັດໂທດ ປະຕິບັດລະບຽບຢູ່ໃນຄ້າຍນີ້ ກໍຂໍໃຫ້ຕັ້ງໃຈຮັກປະຕິບັດລະບຽບໃຫ້ມັນໄດ້. ພົນໂທ ຄຳກິ່ງ ຜຸຍຫຼ້າມະນີວົງ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ໃຫ້ກຽດໂອ້ລົມຕັກເຕືອນນັກໂທດຜູ້ທີ່ໄດ້ຮັບການປ່ອຍຕົວ, ໂດຍໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການອະໄພຍະໂທດປ່ອຍຕົວ ແລະ ຫຼຸດຜ່ອນໂທດທຸກຄົນ ເອົາໃຈໃສ່ປະຕິບັດລະບຽບກົດໝາຍ ກໍຄືລະບຽບຂອງຄ້າຍຄຸມຂັງໃຫ້ໄດ້ດີ, ກາຍເປັນບຸກຄົນທີ່ມີຄວາມຕື່ນຕົວ, ບຸກບືນຫ້າວຫັນ, ອອກແຮງງານເພີ່ມພູນຜະລິດຜົນ, ປັບປຸງປ່ຽນແປງ ແລະ ພັດທະນາຕົວເອງ ເພື່ອໃຫ້ກາຍເປັນນັກໂທດດີເດັ່ນ, ໄດ້ຮັບການປ່ອຍຕົວກ່ອນກຳນົດໃນຕໍ່ໜ້າ.